ຄຳ ໄດ້ເງິນກໍໃຫ້ ອັນນີ້ເງິນກໍໃຫ້ ຈັກວ່າລາວບໍ່ບອກນຳວ່າຊິເອົາຫຍັງເນາະ. ຊິເອົາເຂົ້າກໍບໍ່ ຊິເອົາເງິນກໍບໍ່. ບໍ່ ນີ້ວ່າຢາກໄດ້ເງິນ ຢາກໄດ້ເງິນ ໄປເອົາເງິນ ເຂົາໃຫ້ ບໍ່ໄດ້ໄປເອົາ. ຕັດເຂົ້າມັນຊິເມື່ອຍຫຍັງ ແຮ່ງງ່າຍກວ່າ ຕັດໄມ້. ຕັດໄມ້ອີກ ຕັດໄວ້ກໍແລ້ວໄວ. ກິນອັນນີ້ ຂໍໃຫ້ມັນກິນຢາຄຸມໃຫ້ມັນກັນນະ. ຄັນບໍ່ກິນເດຊັ້ນ ມັນເປັນຈັ່ງໃດ? ຢາກໄດ້ນີ້ ມັນຢາກເພີ່ມໂລດ. ເອີຢູ່. ເຮັດຄືບໍ່ແມ່ນ ແມ່ນ ເຮັດຄືບໍ່ແມ່ນເມຍເນາະ. ແມ່ນ. ຂ້ອຍຢ້ານ ຂ້ອຍຢ້ານຈັ່ງຊັ້ນ ຖ້າຂ້ອຍເອົາຫັ້ນນະ ຖ້າເອົາເມຍລະ ຢ້ານແບບວ່າ ຍາມເຮົາເຈັບ ເມຍກໍເຊີຍ ລູກກໍເຊີຍ ຣຶງໆໆໆ ຣຶງໆໆໆ ຣຶງໆໆໆ. ໂທຫາລາວ ໃຫ້ຜ່ອນໄລ່ໄປແລ້ວ ດຽວນີ້ໄດ້ຜ່ອນໄລ່ໄປແລ້ວ. ບໍ່ໃຫ້ມາພີ້ບໍ່? ຢ້ານຫຍັງ? ຢ້ານຕານຳເດ້. ຢ້ານໄອ້ເກິ່ງບໍ່? ໂດຍ. ເຫັນໄປກາງເວັນໃຄແນ່ ເອີ ເຂົາບອກ ເຫັນໄປກາງຄືນນີ້ເຂົາບໍ່ໄປ. ເອີ ລາວຢ້ານໄອ້ເກິ່ງ. ຂ້ອຍຢ້ານຜົວນາງລອຍ. ໂອ້ ຂ້ອຍສັດໆໂລດແມ່ນບໍ່? ຂ້ອຍຢ້ານ ເຮົາກິນຢາຄຸມໃຫ້ມັນກັນນະ. ຄັນບໍ່ກິນເດຊັ້ນ ມັນເປັນຈັ່ງໃດ? ຢາກໄດ້ລູກ ມັນຢາກເພີ່ມໂລດ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍຊິມາເວົ້າພື້ນເວົ້າແພນນຳເອື້ອຍລອຍຊື່ໆດອກ ມື້ນີ້. ກໍມາວ່າຄັນຝົນບໍ່ຕົກກໍຊິເລາະໄປຫາເອື້ອຍພອນວິໄລ. ບໍ່ຮູ້ວ່າເພິ່ນຊິຢູ່ເຮືອນຢູ່ຊານບໍ່ ມັນ. ບໍ່ ກໍມີຫຼາຍຄົນແນະນຳ ຢ່າຟ້າວເອົາເມຍເດີ ບ່າວນົງຢູ່ຜູ້ດຽວຫັ້ນແຫຼະດີ. ບ່າວນົງກໍເລີຍກໍຄິດຢູ່ເດ້ ຢູ່ຜູ້ດຽວກໍດີຢ່າງໜຶ່ງ ແຕ່ວ່າມັນກໍມີຂໍ້ດີແຫຼະ ຄັນເຮົາມີເງິນມີຄຳຫັ້ນນະ ແບບວ່າ ເຮົາສາມາດປິ່ນປົວເຈົ້າຂອງ ດູແລເຈົ້າຂອງໄດ້ ມັນດີ. ຖ້າສົມມຸດວ່າເຮົາບໍ່ມີ ຄືປັດຈຸບັນນີ້ ເຈັບໄຂ້ໄດ້ປ່ວຍມາ ມັນບໍ່ມີໃຜເບິ່ງ ເພາະວ່ານ້ອງກໍເຖົ້າແຫຼະ ແມ່ກໍເຖົ້າ ເອື້ອຍອ້າຍນ້ອງເຂົາກໍເບິ່ງຫົວຄອບຄົວເຂົາຫັ້ນແຫຼະ ເຂົາກໍເບິ່ງແຕ່ຍາມແບບວ່າ ແມ່ນບໍ່? ຄືກັບເອື້ອຍເຈົ້າເນາະ ຍາມເຈົ້າເປັນແຮງເຂົາມາເບິ່ງ ແຕ່ເປັນອ່ອນໆແອນໆ ເຂົາກໍບໍ່ໄດ້ມາເນາະ. ໂອ້ຍ ຢາດຽວນີ້ຊິຊື້ກິນແລ້ວກໍ ເອີ ກໍນັ້ນແຫຼະ ຈັ່ງວ່າ ຄັນມີຄອບຄົວ ຄືວ່າ ມີລູກ ມີເມຍ ພໍໄດ້ເບິ່ງຫັ້ນນະ. ເດ້ ເຈົ້າຄິດຈັ່ງຊີ້ບໍ່ ຫຼືວ່າ ຫຼືເຈົ້າແບບວ່າ ໂອ້ຍ ຄັນມີຜົວ ຜົວກໍຍັງບໍ່ເບິ່ງ? ໂອ້ ຜົວໄດ້ເບິ່ງ ເບິ່ງແບບນັ້ນແຫຼະ. ຂະໜາດຜົວຂ້ອຍຄືໄປ ຂະໜາດຂ້ອຍບໍ່ສະບາຍປານນັ້ນ. ຄືໄປ ຂະໜາດຜົວເນາະ. ຂະໜາດຜົວຄືໄປ. ມີເຈັບ ມີເຈັບອັນນັ້ນເຊີຍຢູ່. ເຮັດຄືບໍ່ແມ່ນ ແມ່ນ ເຮັດຄືບໍ່ແມ່ນເມຍເນາະ. ແມ່ນ. ຂ້ອຍຢ້ານ ຂ້ອຍຢ້ານຈັ່ງຊັ້ນ ຖ້າຂ້ອຍເອົາຫັ້ນນະ ຖ້າເອົາເມຍລະ ຢ້ານແບບວ່າ ຍາມເຮົາເຈັບ ເມຍກໍເຊີຍ ລູກກໍເຊີຍນະ ເຊີຍ ແບບບໍ່ເອົາໃຈໃສ່ໃນການ ເຮົາຄິດ ຢ້ານແຕ່ວ່າ ໂອ້ຍ ເຈັບຫຼິ້ນນະ ເຈັບທຳມະດາ ເຈັບຊຳອອຍຫັ້ນນະ. ເມຍບໍ່ສົນໃຈ. ນັ້ນແຫຼະ ຄົນເຮົາມັນຄິດບໍ່ຄືກັນເດ້ ຄິດບໍ່ອອກ. ເອີ ບັນຫາແຕ່ລະຄົນນີ້ ຢ້ານມັນມີ ແຕ່ວ່າຢ້ານບັນຫາບໍ່ ກໍບໍ່ໄດ້ຢ້ານ. ແນວນັ້ນນະ ເພື່ອຂ້ອຍວ່າ ເຈົ້າໄປທາງໃດໄປໂລດ ເຈັບກໍເຈັບຢູ່ເຮືອນຫັ້ນແຫຼະ. ຂ້ອຍເຈັບຄືກັນນະ ນາງວ່າ ລາວກໍເຈັບຄືກັນ ເຈັບຄືກັນ. ເຈົ້າມີທາງໄປກໍໄປ ນາງວ່າ. ໄປນະ ໄປໃສ ຄວາມໝາຍ? ໄປເຮືອນ ຢູ່ເຮືອນລູກຫັ້ນແຫຼະ ເຈົ້າຢາກໄປຢູ່ເຮືອນ. ເອີ ຄັນເຈົ້າຢາກໄປຫຼິ້ນກໍໄປຈັ່ງຊີ້ບໍ່? ແມ່ນ. ເອີ ເຈັບໃຫ້ໄປ ເຂົາບໍ່ໄປ. ຊິໄປເຮັດຫຍັງ? ອັນ ຂ້ອຍຖາມໜ້ອຍ ອັນໄດ້ຜົວນີ້ ເຈົ້າມີຄວາມສຸກບໍ່? ບໍ່ມີ. ບໍ່ມີບໍ່? ແມ່ນ. ບໍ່ ຂ້ອຍຖາມຕົງໆວ່າ ຄວາມສຸກຂອງການມີຜົວມີເມຍນີ້ ມັນມີຄວາມສຸກຍາມໃດ? ນອກຈາກຍາມ ອ້າວ ຍົກເວັ້ນນອກຈາກຍາມນັ້ນ ນອກຈາກຍາມ ນັ້ນ ເອີ ເຫັນລູກເຈົ້າເຈັບແລ້ວ ເອີ ຜົວຮ້າຍຫັ້ນ ຜົວເຈົ້າເວົ້າ ເຈົ້າບໍ່ເບິ່ງຫັ້ນ ເອີ ຂະໜາດລູກເຈັບຄໍເຈົ້າບໍ່ເບິ່ງ ເອີ ຮ້າຍຂ້ອຍແຫຼະ. ອັນນີ້ຄືບໍ່ແມ່ນ ບໍ່ມີຄວາມສຸກເນາະ. ແມ່ນ ບໍ່ມີຄວາມສຸກ ຂ້ອຍ ອາໂຢ ອາໂຢ ອາໂຢ. ແຕ່ຄືຂ້ອຍເວົ້າ ເພິ່ນຢາກກິນນົມບໍ່ຈັກ. ຈ້າເອ ນີ້ແຫຼະພໍ່ແມ່ພີ່ນ້ອງ ຖາມເອື້ອຍລອຍກໍ ຈະວ່າມີຄວາມສຸກບໍ່? ເອົາຜົວແລ້ວມີຄວາມສຸກແຄ່ນີ້. ອັນນີ້ບໍ່ມີ. ລູກເຈັບແລ້ວຫາຍຄ່ອຍແລ້ວ. ມີຂະໜົມກິນ ກິນບໍ່? ນັ້ນ ຫາຍຄືກັນນະ ຂ້ອຍວ່າ ຂ້ອຍກໍຢາກຫາຍຄືກັນນະ ຂ້ອຍກໍເມື່ອຍຄືກັນເນາະ. ພໍຢູ່ເອົາລູກ ຄືເຈົ້າເອົາຊ່ອຍບໍ່? ເຈົ້າບໍ່ໄດ້ເອົາຊ່ອຍ ນະ. ເນາະ ພີ່ນ້ອງ ບ້ານນ້ອງ ມັນເພັງນີ້ຄືກັນ ພໍແຫ້ງບົນປາຍ. ຄັນເພື່ອຊິດີຈົນດົນ ເກືອບຕາຍກ່ອນເລີຍເດ້. ໂອ້ ຕອນລາວນ້ອຍຫັ້ນບໍ່? ຕອນບ່າວລາວຍັງບໍ່ທັນມາຊ່ວຍຫັ້ນເນາະ. ແມ່ນ. ໂອ້ ຂ້ອຍໄປບ້ານນ້ອງເບັນ ໄປບ້ານເອື້ອຍຂ້ອຍ. ຂ້ອຍໄປສັກເງິນ ໄປຂໍເອົາເງິນ. ນີ້ແຫຼະ ມີເງິນມີຄຳ ອີ່ຫຼີແຫຼະ ນີ້ແຫຼະບັນຫາ ຄືກັບເອື້ອຍເຈົ້າ ເອື້ອຍພອນວິໄລນະ ລູກລາວແຮ່ງລູກຫຼາຍ ປ້າ ຂ້ອຍແຮ່ງບໍ່ມີຜົວນີ້ ຂ້ອຍຫາຍເດ້ ຜົວນີ້ບໍ່ມີ ລາວນະ ຂ້ອຍສະບາຍນີ້ ໃຜຊິເບິ່ງ ເອື້ອຍເຈົ້ານະ. ແມ່ນ. ໃຜຊິເບິ່ງ ເຈົ້າໃຫ້ເອື້ອຍເຈົ້າ ໃຫ້ຟ້າວໄປຫາຜົວ. ແມ່ນ ເຈົ້າຕາຍຫັ້ນແຫຼະ ຫຼັບ ຫຼັບ ບໍ່ໄດ້ໄປສັກ ຍັງມີເງິນກໍໄປສັກ ຍັງບໍ່ມີແລ້ວບໍ່ໄດ້ໄປນະ. ອີ່ຫຼີແຫຼະ. ອ້າຍຂ້ອຍຄືກັນ ບໍ່ສະບາຍຄືກັນ ບໍ່ມີເມຍນະ ເປັນຕາກົງ ໃຜຊິເອົາ. ເງິນຄຳບໍ່ມີ ງົວກໍບໍ່ມີ ຄວາຍບໍ່ມີ ໃຜຊິເອົາ. ວ່າແລ້ວມັນກໍຄືກັບຂ້ອຍຫັ້ນແຫຼະ ເງິນຄຳກໍບໍ່ມີ ງົວຄວາຍກໍບໍ່ມີ ໃຜຊິເອົາຂ້ອຍ ໃຜຊິເອົາແບບນັ້ນແລ້ວ. ຂ້ອຍກໍຈັ່ງຊັ້ນແຫຼະ. ແບບນັ້ນແລ້ວ. ນີ້ແຫຼະ ໃຜຊິເບິ່ງ ຂ້ອຍຂະໜາດເມຍບໍ່ສະບາຍຄືໄປ. ແມ່ນຢູ່ ໄປກິນເຫຼົ້າ ມັນບໍ່ໄດ້ ບໍ່ໄດ້ສົນໃຈເລີຍ ຜົວນະ ຄືກ່ອນ ມັນບໍ່ໄດ້ງ່າຍຄືຄິດເດ້ເນາະ. ບໍ່ໄດ້ງ່າຍໃດ. ແມ່ນ. ຂ້ອຍນອນຢູ່ຫັ້ນລະ ຢູ່. ບໍ່ເກີໄປໃສ? ວ່າຈັ່ງໃດ? ໄປບອກຂ້ອຍມື້ດຽວໜຶ່ງ ບໍ່ເກີ. ບອກຫຍັງ? ເລື່ອງໄປໄກນະ ອັນກໍເຈື່ອ ເປະຈະມີໂດນ ເປະຈະມີປະຍຳ ປະສັກເຈື່ອມາໄດ້ອີກ ໄວ້ມາກໍໄປຕໍ່ນອນຢູ່ກ່ອນນະ ເປາະກັນ. ນະ ທີ່ຕອນນັ້ນ ມີລົງມາ ເປັນຕົວລະ ແກ ຄົນເຂົາຊອຍບໍ່? ວ່າປະກາດຊື່ເດີ ປະກາດຊື່ ປະກາດໂດນນະ ໄປ ປະກາດ ປະກາດເຈົ້າ ປະກາດຊື່ ປະກາດໂດນ ເຮົາເຮັດອີກຕົວນີ້ ຕາມອັນນັ້ນລະກະ. ຕາຍແປ້ນໜຶ່ງ ຕາມອັນນະ ກະເຊື່ອມາກະລະໂທຍ ເຊື່ອປະສັກໂດນ ເປັນຄົນນີ້ ປະສັກໂດນ ລະໂທຍລະໂນນໂດຍ. ປະສັກເຊື່ອແມ່ນີ້ຍັດໄດ້ ໄປຕົວເອງເຈົ້າ ຕົວເອງລະຕາມອັນຕົວເອງນະ ອັນບໍ່ໂດຍຈາບໍ່ລະ ໂອ້ ຮະ ໂຢ ຕັດຈະຢາກໄດ້ເງິນໄດ້ຄຳ ໄດ້ເງິນກໍໃຫ້ ອັນນີ້ເງິນກໍໃຫ້ ຈັກວ່າລາວບໍ່ບອກນຳວ່າຊິເອົາອີ່ຫຍັງເນາະ. ຊິເອົາເຂົ້າກໍບໍ່ ຊິເອົາເງິນກໍບໍ່. ບໍ່ ນີ້ວ່າຢາກໄດ້ເງິນ ຢາກໄດ້ເງິນ ໄປເອົາເງິນ ເຂົາໃຫ້ ບໍ່ໄດ້ໄປເອົາເງິນ ໄປມື້ຕັດ ໄປຕັດມື້ດຽວ ມາໄກສອກຢູ່ມີເມຍ ໃຫ້ມື້ດຽວ ໂອ້ຍ ຕັດມື້ດຽວກໍໃຫ້ມື້ດຽວ ມັນໃຊ້ໝົດສອງສາມມື້. ມື້ລະເທົ່າໃດນະ? ມື້ລະແສນ. ເຂົາກໍຕັດສ່ຳນີ້ແຫຼະ ມື້ລະແສນ ເພາະວ່າຈັກກໍຈັກເພິ່ນເນາະ. ຈັກຂ້ອຍແຫຼະ. ນ້ຳມັນກໍນ້ຳມັນເພິ່ນ. ຂ້ອຍກໍເຫັນອ້າຍໄປຕັດຢູ່ ວັນລະແສນ ຕັດໃຫ້ຈຽງລຳ. ມື້ນີ້ນະ? ວານນີ້ ມື້ນີ້ບໍ່ຮູ້ວ່າແລ້ວລະບໍ່ຈັກ ເພາະວ່າສອງໄຮ່ໃຫຍ່. ຂ້ອຍຊິໄປບອກໝໍນັ້ນຢູ່ ໃຫ້ໝໍນັ້ນກໍຈັກຄົນເລີຍນະ. ບໍ່ຄ່ອຍເຫັນ. ຄັນໄປບອກລາວນະ ຕ້ອງເອົາລົດໄປຮັບລາວ ເພາະລາວບໍ່ມີລົດ. ໃຫ້ຮູ້ຈັກວ່າຊິໄປ ໄປຮັບລາວຕອນເຊົ້າຫັ້ນ. ແນວນັ້ນເນາະ ບໍ່ໄດ້ຍາກເນາະ. ແມ່ນ ເຮົາວ່າຊິໄປ ບໍ່ໄປຫັ້ນຕິ ເຈົ້າຊິເຮັດຈັ່ງໃດ? ສາວຜູ້ອື່ນເນາະ. ຄອງແລ້ວຄັນບໍ່ໄປ. ຄັນວ່າບໍ່ໄປແລ້ວກໍ ຍາກເນາະ. ໂອ້ ມັນມື້ນີ້ຝົນ ຜູ້ມື້ອື່ນອີກ ຝົນ ແປດ. ມັນບອກຕັ້ງແຕ່ອາທິດກ່ອນແລ້ວ ຕົກ 6 ຫາ 8. ແຕ່ວ່າມັນໂຮມມາເນາະ. ວັນທີ 6 ກໍໂຮມ ເຫັນມືດໆ ຮອດວັນທີ 7 ກໍເລີ່ມແລ້ວ ວັນທີ 8 ຈັກວ່າຊິ ແຫ້ງນຳ ມື້ແລງນີ້ແຫ້ງແລ້ວ ມື້ແລງ ມື້ອື່ນ. ໂອ້ຍ ຂ້ອຍຈະນັ້ນລືມວ່າຄົນເຂົາ ຕັດແລ້ວ ຕັດຍັງບໍ່ທັນແລ້ວ ແຕ່ວ່າຍັງບໍ່ທັນຄົນອີກວັນນີ້. ເອົາ ໂຕຕັດ ກໍຍັງ ຍັງເຕັມໄຮ່. ບໍ່ ຍັງໄຮ່ໜຶ່ງ. ໂອ້ ຂ້ອຍຄົນແຕ່ເຊົ້າໆ ເຊົ້ານີ້ກໍເບິດສອງໄຮ່ສາມໄຮ່. ແລ້ວບໍ່ໄປຫາລູກເຂີຍໄວຫັ້ນບໍ່? ເຂີຍນີ້ໃຊ່ເຂີຍ ຟ້າວຫາ. ໂອ້ ຟ້າວຫາ ແລ້ວແຕ່ເຂົາດອກ ອັນນັ້ນແມ່ນເຮົາຊິໄປຫາເອງເນາະ. ເຮົາຫາບັດເຂົາບໍ່ມັກ ແລ້ວແຕ່ເຂົາ. ໃຫ້ເອື້ອຍນ້ອຍຟ້າວໄປຫາລູກ ອັນ ແຟນ ເຂົາຊິໄດ້ຊ່ອຍພໍ່ຊ່ອຍແມ່. ແລ້ວແຕ່ເຂົາເນາະ. ອັນນັ້ນ ບັດເຮົາໃຫ້ເອົາຈະໄດ້ຜິດເຂົາອີກ. ແນວບໍ່ຖືກເນາະ. ແນວບໍ່ຖືກ. ບໍ່ຖືກໃຈເພິ່ນ. ຖືກໃຈເຂົາ ອັນນີ້ກໍແລ້ວແຕ່ເຂົາ ແລ້ວຂ້ອຍເອົາ. ລາວບໍ່ໄດ້ໄປກຸງເທບບໍ່? ບໍ່. ໄປ. ນາງນ້ອຍ ແຕ່ກ່ອນລາວເຄີຍຢູ່ກຸງເທບເນາະ. ກຸງເທບ ດື້ຂະໜາດ ຄົນເຈົ້າພັນສອງ ສຸດໝ່ອງນັ້ນ. ດື້ເລີຍຄົນນັ້ນ. ຈັກຊິດື້ຄືອ້າຍເກິ່ງ ຫຼືຈັກເໜືອອ້າຍເກິ່ງ ບໍ່ຈັກ. ຈັກແຫຼະ. ມັນເພື່ອເອົາເລື່ອງ ເພື່ອເອົາເລື່ອງມາຈາກ. ເອົາກັນມາຈາກ. ຕັດເຂົ້າມັນຊິເມື່ອຍຫຍັງ ແຮ່ງງ່າຍກວ່າ ຕັດໄມ້. ຕັດໄມ້ອີກ ຕັດໄວ້ກໍແລ້ວໄວ. ໃຜຊິໄດ້ບາດດຽວໂລດ. ມັນບໍ່ໄດ້ບາດດຽວເດ້. ແມ່ນຢູ່ ບາງເທື່ອກໍຊິອົດໄປກ່ອນ ສ່ຳສາໄດ້. ເຮັດຫຍັງ ເກົາອົດເກົາເຍືອນ ຊິໄດ້ກິນດອກຕອນຄ່ຳ ເພິ່ນວ່າເວີຍ. ເອົາເລີຍ ເກົາອົດເກົາເຍືອນ. ເອົ້າ ອ້າຍເກິ່ງ. ໂອ້ ໄປກ່ອນ. ເມືອຄົນເຂົາກ່ອນ. ເອົາ ຫຼິ້ນກັບລູກແລ້ວບັດນີ້. ພໍດີຍາດເພິ່ນ ຍາດພີ່ນ້ອງເພິ່ນມານຳອ້າຍເກິ່ງໄວ້ພີ່ນ້ອງ ມານຳອ້າຍເກິ່ງ ໄປຕັດເຂົ້າ ໄປຕັດເຂົ້າ ແລ້ວບໍ່ໄປອີກ. ຕັດມື້ດຽວ. ຕັດມື້ດຽວ. ໂອ້ຍ ເຈົ້າຫາເຮັດແບບນີ້. ລາວກໍຢາກໃຫ້ຕັດໃຫ້ແລ້ວຫັ້ນແຫຼະ. ແລ້ວເອົາເຂົ້າ ເອົາ. ສອງສອບກໍຊິເປັນຫຍັງເນາະ. ເອົາເງິນ ມັນຢາກໄດ້ເງິນ ເອົາເງິນ. ຢາກໄດ້ເຂົ້າ ເອົາເຂົ້າ. ຖ້າຂ້ອຍບໍ່ຄ້ານນີ້ ຂ້ອຍຢາກໄປຕັດຊ່ອຍລາວຢູ່. ຟັງແລ້ວພຸ້ນ. ໂອ້ຍ ວ່າຊິເວົ້າຫຍອກເພິ່ນຢູ່ເມື່ອກີ້ ໃຫ້ຂ້ອຍຕັດ ຂ້ອຍຊິຕັດໃຫ້ເບິດມື້ຢູ່ດອກ. ຂ້ອຍບໍ່ຂໍຫຍັງຫຼາຍ ພໍໄດ້ກິນລາບໄກ່ ຕົ້ມໄກ່. ຢາກໄດ້ໄກ່ ເຈົ້າຢາກກິນໄກ່. ໄດ້ເຂົ້າສອບໜຶ່ງກໍດີໃຈແລ້ວ. ນີ້ໄປຕັດນຳ ໄປຕັດນຳລຸງຄອນຕອນນັ້ນ ແລ້ວພໍໄດ້ ນີ້ໄປຕັດນຳແມ່ຈັນນີ ແມ່ຈັນນີຄືໄປນີ້ກະສາມເທື່ອສີ່ເທື່ອແລ້ວໄປ ຢາກສະເຕັກຫຍັງ ຢາກສະເຕັກ. ນັ້ນໃຜໂທມາ? ຕິດໆ ຕິດໆ ແມ່ຈັນນີເພິ່ນເອົາເງິນໃຫ້ຫຼາຍຕິ? ບໍ່ໄດ້ເອົາເງິນນະ ແມ່ຈັນນີຕັດໃຫ້ຊື່ໆ. ອຸ້ຍ ບໍ່ໄດ້ເອົາເງິນ. ບໍ່ແມ່ນເຂົາຈ້າງເຫຼົ້າບໍ່ຈັກເນາະ. ເຫຼົ້າຫັ້ນ ເຫຼົ້າກິນຢູ່. ເຈົ້າວ່າເຂົາເອົາເຫຼົ້າໃຫ້ກິນກໍເລີຍ ມັນຂໍນີ້ ໂອ້ໂຫ ຂໍໄປ ມັນບໍ່ເອົາເງິນ. ລູກຈະຕົກເດີ. ໄປ ຄືເຫັນກັບແມ່ຈັນນີໄປເດ້ ບໍ່ມີເຂົ້າມີນ້ຳຕອນນັ້ນ. ລູກກໍໄດ້ເອົາເຂົ້າວ່າ ເນາະ. ບໍ່ມີລູກໄຄແນ່. ແມ່ນຢູ່. ຂ້ອຍໃຫ້ກິນຢາຄຸມໄຄແນ່ຕອນນັ້ນ. ຄັນບໍ່ກິນເດຊັ້ນ ມັນເປັນຈັ່ງໃດ? ຢາກໄດ້ລູກ. ມັນຢາກເພີ່ມໂລດ. ໂອ້ ຄັນບໍ່ກິນແລ້ວ ມັນບໍ່ຢາກໄດ້ ມັນບໍ່ຢາກມີເພດແລ້ວບໍ່? ແມ່ນ. ເອີ ດີເນາະ. ອັນນັ້ນເດ ຊິຢາກເກີດອະໄລຢູ່. ເອີ ກໍເລີຍຍັງກິນບໍ່ໄດ້. ກັບໄປກິນຢູ່. ເອີ ຝັງເຂັມອີກ ໂອ້ຍ ສະບາຍ. ເອີ ຝັງເຂັມແລ້ວຄັກ. ສະບາຍ ບໍ່ໄດ້ຕອນເນາະ. ພໍແລ້ວ ສອງຄົນກໍພໍແຫຼະ ພໍໄດ້ເບິ່ງແຍງເຈົ້າບັດເຖົ້າ. ຫຼືຊິເອົາຄືເອື້ອຍ ຫ້າຫົກຄົນ? ພໍແລ້ວ. ຍົວ ຍົວ. ໂອ້ຍ ບໍ່ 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 ເຂົາເອົາ. ເອີ ເອື້ອຍຂ້ອຍຢາກໄດ້ ກໍມັນເອົາ. ເອື້ອຍເຈົ້າແຮງ ອັນ ມີແຕ່ຜູ້ຊາຍ. ມັນມີຜົວຢາກໄດ້ແລ້ວ ອັນລູກອັນ ເອີ ຂ້ອຍເວົ້າ ປ້າດໂທ້ ມີຜົວແລ້ວຢາກໄດ້ລູກ. ອາໂກຍ ຢ່າ ຂ້ອຍບໍ່ໄຫວ. ແມ່ນຢູ່. ຂ້ອຍຍອມ. ສ່ຳນັ້ນກໍລ້ຽງເຂົາໂລດເນາະ. ຍອມ. ເອີ ແຮງ ອັນໃດລູກເຈົ້າຢາກໄດ້ເມຍເດ້ ຊິເຮັດແນວໃດ ເນາະ. ເງິນຄຳນີ້ຊະ ສ່ຳນີ້ກໍຫຼາຍແລ້ວເນາະ. ອັນນີ້ຫຼາຍຢູ່ ຍົວໆຢູ່. ຜັກແປ້ງ ຜັກຊອກ ອີຫຍັງຫະ ສະໝິງ ຜັກສະໝິງ ຂາວ ບັກຂາວ ແປ້ງປອງ ສະໝິງຂາວ ບັກຊອກ ບັກຊອງ ອັນຍານ້ອຍ. ເອີ ຍານ້ອຍ ອັນຍານ້ອຍຜູ້ສຸດ. ແມ່ນ ກໍອ້າຍຫັ້ນເດ້ ໃຫຍ່ຫັ້ນເດ້. ໂອ້ ເປັນບ່າວແລ້ວຢູ່ນາພຸ້ນ. ເອີ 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 ໂຢ ໂຢ ໄປຫຼອດຫັ້ນບໍ່ ໄປຫຼອດ. ຣຶງ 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 ຣຶງ. ຈ້າ ໂທຫາວ່າ ອຸ້ຍ ຈ້າ ໃຫ້ຜ່ອນໄດ້ໄປແລ້ວ ດຽວນີ້ໄດ້ຜ່ອນໃຫ້ໄປແລ້ວ. ບໍ່ໃຫ້ມາພີ້ບໍ່? ເອີ ຢ້ານຫຍັງ? ຢ້ານຕານ້ຳເດ້. ຢ້ານໄອ້ເກິ່ງບໍ່? ເອີ ເຫັນໄປກາງເວັນໄຄແນ່ ຢູ່ແຖວວ່າ ເຫັນໄປກາງຄືນນີ້ເຂົາບໍ່ໄປ. ເອີ ລາວຢ້ານໄອ້ເກິ່ງ. ຂ້ອຍຢ້ານຜົວນາງລອຍ. ໂອ້ ຂ້ອຍສັດໆໂລດແມ່ນບໍ່? ຂ້ອຍຢ້ານ. ຄັນຜູ້ອື່ນນະບໍ່ຢ້ານ? ຄົນອື່ນນີ້ບໍ່ຢ້ານ. ເອີ ຄັນໄອ້ເກິ່ງນັ້ນລາວຢ້ານເນາະ. ຢ້ານເລີຍ ຜົວນ້ອງ. ຈັກວ່າ ຜົວນ້ອງກໍດີຕົວະ. ຄືບໍ່ ອ້າວ ນີ້ ມັນບໍ່ແລ້ວ ມັນຂະຫຼຳ ມັນບໍ່ ແມ່ນແລ້ວ ມັນບໍ່ແມ່ນແນວເນາະ. ບາງຄົນກໍຫຼາຍຄົນວ່າ ເອີຍ ເອື້ອຍຫວັງເອົານ້ອງເຂີຍ. ເອີ ອ່ະ ບຸນມີ ເອີ ບຸນພິ ບຸນມີ ເຮົາກໍຄຸມໃຫ້ບໍ່ໄປ ໄປບໍ່ ເອົາຮອດລູກໃຫຍ່ແລ້ວ ເອົາລູກເຮັດໃຫ້ມີ. ຄົນຢູ່ບ້ານໃດ? ຢູ່ບ້ານນີ້ບໍ່? ແມ່ນ. ຢູ່ບ້ານເຮົານີ້ບໍ່? ແມ່ນ. ສະໄໝໃດວະ? ສະໄໝຂ້ອຍນ້ອຍໆກໍມີ. ສະໄໝແຕ່ຊິເມືອຕອນໄປຄອນການໄດ້. ໂອ້ຍ ຄອນບໍ່ ເອີ ແມ່ນແຫຼະ ມັນຮູ້ຄວາມແລ້ວກໍອັນນັ້ນແຫຼະ. ຄອນໄດ້ເປືອງ ເປືອງ ເປືອງ ປະລູກເອີຍ. ເອີ ຄູ່ມື້ນີ້ມັນອັນນັ້ນແລ້ວ ແຕ່ມັນກໍເບິ່ງບໍ່ງາມສຳລັບພໍ່ນະ. ເອີ້ນໄດ້ຈັ່ງໃດແຫຼະ ບັດລູກໃຫຍ່ຂຶ້ນມາ ມັນເບິ່ງບໍ່ໜ້າເຄົາລົບເນາະ ແປວ່າ ເອີ ບັດລູກເຈົ້າຂອງອອກມາກໍຊິເຮັດອີກແຫຼະຫັ້ນນະ. ມັນຊິເປັນຈັ່ງຊັ້ນ. ເຮັດໃຫ້ຊາວບ້ານເຂົາຕຳໜິ ເຮັດໃຫ້ຊາວບ້ານເຂົາເຈີບເຂົາອັນນີ້ໄດ້ນະ. ແບບນັ້ນມັນເປັນ ຄົນ ເອົາ ໄອ້ເກິ່ງ ໄອ້ເກິ່ງ ໂອ້ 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 ເອົານີ້ ເອົາ ເອົາບໍ່? ຈັກເພິ່ນເປັນອີ່ຫຍັງມື້ນີ້ ພີ່ນ້ອງ ອາລົມຄຶກຄື້ນ. ເອົາ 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 ໄປແລ້ວ ໄປ ເຈັບ ໄປແລ້ວ ໄປແລ້ວ. ເອີ ອາລົມເພິ່ນດີວ່າມື້ນີ້ ເດ້ ເຂົ້າເພິ່ນ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍຊິມາເວົ້າພື້ນເວົ້າແພນນຳເອື້ອຍລອຍຊື່ໆດອກມື້ນີ້. ກໍມາວ່າຄັນຝົນບໍ່ຕົກກໍຊິເລາະໄປຫາເອື້ອຍພອນວິໄລ. ບໍ່ຮູ້ວ່າເພິ່ນຊິຢູ່ເຮືອນຢູ່ຊານບໍ່ມື້ນີ້. ຈັກ ເອ ຈະເອ ຈະເອນະ. ບຸນມີກໍອາລົມດີມານີ້ ໂອ້ ຈັກວ່າຫິວແລ້ວບໍ່ຈັກ. ເອົາ ໃຫ້ເພິ່ນເອົານົມໃຫ້ກິນລູກກ່ອນ ເອົານົມໃຫ້ລູກກິນນະ. ປ້າດ ໂຕ ພໍ່ແມ່ພີ່ນ້ອງ ມື້ນີ້ຝົນຕົກພຸ້ນ ຝົນຕົກ ຊ່າງເພິ່ນກຳລັງຊິກ່ຽວເຂົ້າແລ້ວ ກະບໍ່ໄດ້ກ່ຽວນະ. ຖ້າກ່ຽວແລ້ວປານນີ້ຄືຊິແລ້ວ ຖ້າເຄື່ອງຕັດຫຍ້າຍ່ອງແລ້ວໄດ໋ພໍ່ແມ່ພີ່ນ້ອງ. ແຕ່ວ່າເພິ່ນຄືຊິບໍ່ໄດ້ໃສ່ເຄື່ອງຕັດຫຍ້າ. ບັນຍາກາດຝົນຕົກຟ້າຮ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເດີເນາະ ນະ ກໍຊິຈົບພຽງເທົ່ານີ້. ຂໍອຳລາພາຈາກພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ດ້ວຍນະຄັບ. ຂໍຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ.